ສະບາຍດີທຸກທ່ານ, ເຊິ່ງຂ້າພະເຈົ້າເອງ ຄາສຕາ ອິນສອນ ໂກສີ ເຊິ່ງຜູ້ເປີດໂອກາດທາງທຸລະກິດຄືທ່ານໂລໂຍຄາວ ບົວວັນ ໄຊຍະຄາມນະ. ຟັງເນື້ອຫາເມື່ອກີ້ນີ້ຜ່ານໄປ ສຳລັບທຸກທ່ານຄືແນ່ນອນອາດຈະມີ ເອີ້ນວ່າມີຄວາມຄິດ ແລະກະມີຄວາມກະຕືລືລົ້ນ ມີແຮງບັນດານໃຈພໍສົມຄວນໃນການທີ່ຢາກອອກໄປສະປອນເຊີ ຫຼືຢາກໄປກອກຊຸດສະໝັກລະນະ. ກະເຫັນວ່າແນ່ນອນໃນສ່ວນຂອງຫຼາຍໆທ່ານເນີ້ຍ ກະມີໃນສ່ວນຂອງ ເອີ້ນວ່າຄວາມສົນໃຈກ່ຽວກັບວິທີການໃນການເລີ່ມຕົ້ນທຸລະກິດ ວ່າແນ່ນອນຖ້າກໍລະນີເຮົາຈະເຮັດທຸລະກິດນີ້ ເຮົາຈະເຮັດແບບໃດ ແລ້ວທີ່ໄປທີ່ມາເນີ້ຍໃນການເລີ່ມຕົ້ນ ວ່າເຮົາຈະສ້າງລາຍໄດ້ ຫຼືສ້າງຜົນຮັບຈາກທຸລະກິດເຄືອຂ່າຍຄັງເຊັນ ທີ່ເປັນອີກແນວທາງໜຶ່ງ ຫຼືເອີ້ນວ່າເປັນອີກໜຶ່ງຮູບແບບໃນການສ້າງອາຊີບທີ່ໝັ້ນຄົງ ແລະ ຖາວອນນະ ເນາະ. ຖ້າທຸກທ່ານພ້ອມແລ້ວເນີ້ຍ ເຮົາເຂົ້າໄປໃນສ່ວນຂອງເນື້ອຫາກັນເລີຍວ່າ ທຸກທ່ານຈະມີການເລີ່ມແບບໃດ ເຊິ່ງເຮົາມີໃນສ່ວນຂອງແຄມເປນ ເຊິ່ງເຮົາເອີ້ນວ່າໃນສ່ວນຂອງແຄມເປນລວຍຜ່າໂຄວິດນະ ເຊິ່ງເປັນການໃຊ້ຮູບແບບຂອງໂມເດວ 141 1000 ຄະແນນ. ມາເບິ່ງວ່າໃນຮູບແບບຂອງການໃຊ້ໂມເດວຂອງແຄມເປນ 141 1000 ຄະແນນແບບໃດນະ. ດຽວທຸກທ່ານມາເບິ່ງຊ່ອງຂອງແນວທາງໃນການເລີ່ມຕົ້ນເນາະ ວ່າແນ່ນອນວ່າເມື່ອກີ້ນີ້ທີ່ທ່ານຟັງໄປກ່ຽວກັບໃນສ່ວນຂອງຮູບແບບໃນການບໍລິໂພກ ຫຼືການຈັດຈຳໜ່າຍ ຫຼືການເລືອກແນວທາງໃນການຊື້ກິນຊື້ໃຊ້ ໃນການຊື້ແບຣນສິນຄ້າ ຫຼືໃນສ່ວນຂອງປະເພດສິນຄ້າຕ່າງໆ ໃນການຊົມໃຊ້ນະ ໃນຊີວິດປະຈຳວັນ. ເຊິ່ງມັນຈະມີຮູບແບບຢູ່ ການແບ່ງອອກເປັນສອງຢ່າງ ຄືແນ່ນອນໃນສ່ວນຂອງ ເອີ້ນວ່າວິນວິນກັບວິນວັນນະ ເມື່ອກີ້ນີ້ທີ່ທ່ານໂລໂຍໄດ້ນຳສະເໜີໄປ. ທີນີ້ແນ່ນອນວ່າໃນສອງຮູບແບບນີ້ເນີ້ຍ ທຸກທ່ານຮູ້ຢູ່ແລ້ວວ່າ ຖ້າເປັນຮູບແບບຂອງການຊື້ແບບວິນວັນ ກໍຄືຊື້ຕາມທ້ອງຕະຫຼາດທົ່ວໄປ ຈາກກິດຈະວັດໃນການຊົມໃຊ້ສິນຄ້າທີ່ທຸກທ່ານລ່ຽງບໍ່ໄດ້ຢູ່ແລ້ວ ໃນຮູບແບບຂອງການຊື້ສິນຄ້າໃຊ້ ເຊັ່ນວ່າສິນຄ້າເຄື່ອງໃຊ້ຄວາມງາມ ສຸຂະພາບ ຫຼືສິນຄ້າເພື່ອການດູແລສຸຂະພາບ ທີ່ເຮົາຊື້ກິນຊື້ໃຊ້ໃນຊີວິດປະຈຳວັນຂອງເຮົາ ທີ່ເຮົາຊື້ໃນທ້ອງຕະຫຼາດທົ່ວໆໄປ ບໍ່ວ່າຈະເປັນໃນສ່ວນຂອງຮ້ານຄ້າ ຫຼືຈະເປັນໃນສ່ວນຂອງຈິບຟີ ຫຼືມິນິບິກຊີ ຫຼືຮ້ານຄ້າຕ່າງໆທີ່ເຮົາຊື້ໃຊ້. ນີ້ເຮົາເອີ້ນວ່າໃນຮູບແບບຂອງວິນວັນ ຄືເຈົ້າຂອງຫ້າງຮ້ານເຫຼົ່ານັ້ນເປັນຜູ້ໄດ້ພຽງຜູ້ດຽວ. ທີນີ້ອີກຮູບແບບໜຶ່ງຄືໃນສ່ວນຂອງການປ່ຽນລາຍຈ່າຍໃຫ້ກາຍເປັນຕົ້ນທຶນທາງທຸລະກິດ ຫຼືເປັນແນວທາງໃນການດຳເນີນທຸລະກິດ ຫຼືການເລີ່ມສ້າງທຸລະກິດ ໃນຮູບແບບຂອງ ເອີ້ນວ່າວິນວິນ ຄືຕ່າງຝ່າຍຕ່າງໄດ້ ຕ່າງຄົນຕ່າງໄດ້. ທີນີ້ໃນສ່ວນຂອງວິນວິນ ຄືແນ່ນອນເຮົາພຽງປ່ຽນໃນສ່ວນຂອງແບຣນສິນຄ້າ ຫຼືຍີ່ຫໍ້ສິນຄ້າ ຈາກທີ່ເຄີຍຊື້ເດີມຈາກຍີ່ຫໍ້ອື່ນ ມາຊື້ໃນທຸລະກິດເຄືອຂ່າຍຄັງເຊັນ. ທີນີ້ເຮົາປ່ຽນແບຣນສິນຄ້າມາຊື້ເນີ້ຍ ແນ່ນອນວ່າໃນຮູບແບບຂອງບໍລິສັດຄັງເຊັນ ຄືຈົດລິຂະສິດເຂົ້າມາ ໂດຍທີ່ເປີດໂອກາດໃຫ້ກັບທຸກຄົນໄດ້ຫັນປ່ຽນຈາກທິດທາງໃນການຊື້ກິນຊື້ໃຊ້ ຫຼືການບໍລິໂພກເນີ້ຍ ຈາກເມື່ອກ່ອນມາຊື້ໃນທຸລະກິດທີ່ເຮົາເປັນເຈົ້າຂອງ ຫຼືເຮົາເປັນຫຸ້ນສ່ວນ. ທີນີ້ການຊື້ກິນຊື້ໃຊ້ສິນຄ້າເນີ້ຍ ແນ່ນອນຄົນທີ່ສາມາດມີລະຫັດ ຫຼືເຂົາເອີ້ນວ່າເປັນເມມເບີທຸລະກິດ ກໍຄືມີລະຫັດສະມາຊິກ ຫຼືມີຫຸ້ນສ່ວນໃນທຸລະກິດ ກໍຄືຈາກສອງປະເດັນຫຼັກໆ. ໜຶ່ງຄືທ່ານສາມາດຫຸ້ນສ່ວນດ້ວຍການຈົດທະບຽນ 500 ບາດ ແລະ ບໍລິສັດກໍຈະມີໃນສ່ວນຂອງສິນຄ້າທົດລອງໃຊ້ເປັນຢູ່ສອງຕົວໃນເດືອນນີ້ນະ ບວກກັບທ່ານກໍຈະໄດ້ລະຫັດສະມາຊິກໃນການເລີ່ມເຂົ້າມາສຶກສາທຸລະກິດ. ສອງມາຄືໃນສ່ວນຂອງການທີ່ຊື້ສິນຄ້າຄົບ 500 ຄະແນນ ທ່ານກໍໄດ້ຮັບສິດໃນການເປີດລະຫັດ ໂດຍທີ່ແນ່ນອນວ່າໃນສອງຮູບແບບນີ້ເນີ້ຍ ຖ້າຮູບແບບທີໜຶ່ງທີ່ທ່ານຄິດວ່າທ່ານໃຊ້ມາແລ້ວຫຼາຍປີ ຫຼືຫຼາຍສິບປີ ເຮົາກໍບໍ່ໄດ້ຫຍັງນອກຈາກການທີ່ຊື້ໃຊ້ເບິດໄປ ແລະ ຊື້ຊ້ຳ ແລະ ໃຊ້ໄປເລື້ອຍໆ. ແຕ່ໃນຮູບແບບທີສອງ ຄືເປັນມິຕິໃນການສ້າງທຸລະກິດໃນແບບໃໝ່ ທີ່ເຮົາບໍ່ຈຳເປັນຕ້ອງມີຕົ້ນທຶນມາລົງທຶນນະ. ດຽວເບິ່ງວ່າໃນສ່ວນຂອງການປ່ຽນລາຍຈ່າຍໃຫ້ກາຍເປັນຕົ້ນທຶນທາງທຸລະກິດເນີ້ຍ ມັນມີຄວາມພິເສດ ຫຼືມີຄວາມແຕກຕ່າງຈາກທີ່ເຮົາເຄີຍເຮັດທຸລະກິດຢ່າງອື່ນແບບໃດ? ເພາະຄຳວ່າທຸລະກິດ ຫຼາກຫຼາຍຄົນກໍຈະມີຄວາມກັງວົນເລື່ອງການລົງທຶນ ຫຼືຕົ້ນທຶນທາງທຸລະກິດ. ແຕ່ໃນຮູບແບບຂອງການສ້າງທຸລະກິດເຄືອຂ່າຍ ໂດຍສະເພາະຄືຄັງເຊັນນະ ເຮົາປ່ຽນຈາກແບຣນທົ່ວໆໄປ ກໍຄືຈາກສິນຄ້າທົ່ວໄປແບບນີ້ແຫຼະ ມາເປັນໃນສ່ວນຂອງສິນຄ້າໃນທຸລະກິດເຄືອຂ່າຍຄັງເຊັນຂອງເຮົາ ໂດຍທີ່ສິນຄ້າທຸກຕົວຈະມີ PV ຫຼືມີຄະແນນພ່ວງມານຳ. ເຊັ່ນວ່າ ຖ້າເຮົາຊື້ສິນຄ້ານ້ຳຢາລ້າງຈານ, ແຟັບຊັກເຄື່ອງ ຫຼືຈະເປັນໃນສ່ວນຂອງຢາສີຟັນ, ໄມ້ແປງຟັນ ຕາມທ້ອງຕະຫຼາດທົ່ວໆໄປເນີ້ຍ ເຮົາກໍໄດ້ຖົງຢາງແຖມມານະ. ແຕ່ຖ້າກໍລະນີເຮົາປ່ຽນຈາກເຄີຍຊື້ຕາມທ້ອງຕະຫຼາດ ແລ້ວມາຊື້ໃນທຸລະກິດຄັງເຊັນທີ່ເຮົາມີລະຫັດເມມເບີ ຫຼືມີລະຫັດທີ່ເປັນຫຸ້ນສ່ວນຢູ່ເນີ້ຍ ເຊິ່ງເຮົາຈະມີຄະແນນ. ຍົກຕົວຢ່າງງ່າຍໆຄື ຢາສີຟັນໜຶ່ງຫຼອດມີຄະແນນຢູ່ 50 ຄະແນນ ຫຼືເຮົາເອີ້ນວ່າ PV ນະ ເຊິ່ງຫຍໍ້ຈາກ Point Value ຍົກຕົວຢ່າງນະ ເປັນຄະແນນ ແລະ ສິນຄ້າທຸກຕົວຈະມີຄະແນນທີ່ແຕກຕ່າງກັນອອກໄປ. ແຕ່ເວົ້າງ່າຍໆຄືມັນຈະມີຄະແນນພ່ວງມານຳໃນກຸ່ມສິນຄ້າ ບໍ່ວ່າຈະເປັນໃນສ່ວນຂອງກຸ່ມສິນຄ້າຄວາມງາມ, ສຸຂະພາບ, ເຄື່ອງໃຊ້ ທີ່ເຫັນຫຼັກໆກໍຄືເວລາເຮົາປ່ຽນແບຣນສິນຄ້າເນຍ ເຮົາຈະໄດ້ຄະແນນ ແລະ ມີ ເຂົາເອີ້ນວ່າເປັນກຳໄລຂາຍປີກເບື້ອງຕົ້ນຕັ້ງແຕ່ 25% ຫາ 30% ຈາກການທີ່ເຮົາປ່ຽນແບຣນສິນຄ້າເຂົ້າມາ. ທີນີ້ຄຳວ່າຄະແນນ ຫຼື ການສະສົມຄະແນນເນຍເປັນແບບໃດນະ? ດຽວເຮົາມາເບິ່ງວ່າໃນສ່ວນຂອງການຊື້ສິນຄ້າທຸກໆຕົວ ມັນຈະມີຮູບແບບຂອງການສະສົມຄະແນນ ແລະ ມີການຈ່າຍໂບນັດກັບຄືນມາເບື້ອງຕົ້ນແບບໃດໃນກຸ່ມສ່ວນຕົວ. ທີນີ້ໃນສ່ວນຂອງ ເຂົາເອີ້ນວ່າແຫຼ່ງທີ່ມາຂອງການສ້າງລາຍໄດ້ໃນທຸລະກິດເຄືອຂ່າຍຄັງເຊັນ ກໍຄືບໍລິສັດຄັງເຊັນຈະໃຫ້ສິດທິ ແລະ ຜົນປະໂຫຍດສຳລັບຄົນທີ່ຫຸ້ນສ່ວນເຂົ້າມາເນຍ ລວມທັງເບິດຈະມີຢູ່ແປດຊ່ອງທາງ. ຊ່ອງທາງແລກກໍຄືໃນສ່ວນຂອງ ເຂົາເອີ້ນວ່າເປັນກຳໄລຂາຍປີກ ທີ່ທຸກທ່ານເຂົ້າມາແລ້ວທຸກທ່ານສາມາດມີໂອກາດໃນການສ້າງລາຍໄດ້ຈາກການຂາຍປີກ. ສອງມາຄືໃນສ່ວນຂອງການບໍລິຫານກຸ່ມສ່ວນຕົວ ສູງສຸດຄື 30% ຈາກການບໍລິຫານກຸ່ມສ່ວນຕົວ ຄືເປັນອົງກອນໃນກຸ່ມຂອງທ່ານ ແລະ ໃນສ່ວນຂອງຊ່ອງທາງທີສາມ ກໍຄືໃນສ່ວນຂອງ ຖ້າທ່ານບໍລິຫານກຸ່ມສ່ວນຕົວແລ້ວເນຍ ຍັງບໍ່ພໍ ຄືບໍລິສັດຍັງມີການຈ່າຍເປັນເງິນໂບນັດພິເສດໃຫ້ອີກ ຄື 6% ຈາກທີ່ທ່ານມີກຸ່ມສ່ວນຕົວໃນການ qualify ຄົບຕາມຄຸນສົມບັດ 25,000 ຄະແນນ. ແຕ່ຖ້າກໍລະນີທ່ານສາມາດເຮັດໄດ້ດີກວ່ານັ້ນ ຄືມີຄະແນນກຸ່ມສ່ວນຕົວ ຫຼື ການບໍລິຫານກຸ່ມສ່ວນຕົວເນຍ ສູງຂຶ້ນມາກາຍ 25,000 ນັບຕັ້ງແຕ່ 30,000 ຂຶ້ນໄປເນຍ ທ່ານຈະໄດ້ບວກເພີ່ມອີກ 4% ໃນເງິນໂບນັດພິເສດ ກໍຄືເປັນ 10% ລະ ຈາກ 6% ເປັນ 10% ນະ ເພາະໄດ້ເພີ່ມອີກສີ່ ແລະ ຊ່ອງທາງທີຫ້າ ຄືໃນຊ່ວງຂອງການ ເອີ້ນວ່າການສ້າງຜູ້ນຳ ຫຼື ການສ້າງ leader ພາຍໃຕ້ອົງກອນຂອງທ່ານເນຍ ທ່ານຈະໄດ້ຮັບສູງສຸດຄື 46% ນະ ແລະ ຊ່ອງທາງທີຫົກ ກໍຄືໃນສ່ວນຂອງ ມີໃນສ່ວນຂອງການຈ່າຍ ໃນຮູບແບບຂອງໂບນັດ ຄື per dynamic ຕັ້ງແຕ່ຕຳແໜ່ງ per star ຂຶ້ນໄປນະ ອີກ 4% ໃນສ່ວນຂອງ per dynamic ແລະ ຊ່ອງທາງທີເຈັດ ຄືປັນຜົນກຳໄລປາຍປີ ທີ່ທຸກທ່ານຟັງເມື່ອກີ້ນີ້ ທີ່ທ່ານໂລໂຍໄດ້ໄປຢູ່ຕໍ່ປີເນຍ ບໍ່ຕ່ຳກວ່າ 500,000 ກວ່າບາດ. ອັນນີ້ຄືຕັ້ງແຕ່ຕຳແໜ່ງ Emerald ຂຶ້ນໄປ ຈະໄດ້ຢູ່ 2% ແຕ່ຖ້າເປັນຕຳແໜ່ງ Royal Crown ຈະໄດ້ບວກເພີ່ມອີກ 1% ໃນ ກໍເປັນ Winner Gold ລວມທັງເບິດທີ່ບໍລິສັດຈ່າຍປັດຈຸບັນ ກໍຄື ນະ ປັດຈຸບັນເນຍ ຫຼາຍເຖິງ 93%. ມີທ່ານໃດທີ່ຢາກມີຜົນຮັບ ແລະ ຢາກມີລາຍໄດ້ແບບນີ້ນະ? ດຽວເຮົາມາເບິ່ງກັນວ່າ ທ່ານຈະມີຄະແນນ ແລະ ມີການສ້າງລາຍໄດ້ແບບນີ້ ທ່ານຈະມີການເລີ່ມຕົ້ນແບບໃດ? ໂດຍທີ່ໃນຊ່ວງການເລີ່ມຕົ້ນ ຄືຈາກການປ່ຽນແບຣນສິນຄ້າທີ່ເຂົ້າມາຊື້ກິນໃຊ້ ແລະ ສຶກສາ ແລະ ຂະຫຍາຍທຸລະກິດຂອງທ່ານແລ້ວເນຍ ທ່ານຈະມີຜົນຮັບແບບໃດນະ? ດຽວເຮົາເບິ່ງກັນວ່າ ຖ້າກໍລະນີທ່ານມີການຊື້ກິນໃຊ້ ແລະ ບວກກັບການໃຊ້ດີບອກຕໍ່ນະ ແລະ ທ່ານມີຄະແນນ ເອີ້ນວ່າເປັນຄະແນນເກີດຂຶ້ນສະສົມ 2,500 ຄະແນນ ທ່ານຈະໄດ້ຄູນທີ່ໂບນັດ 10%. ແຕ່ຖ້າກໍລະນີທ່ານມີຄະແນນສະສົມບວກຂຶ້ນມາຮອດ 15,000 ຄະແນນ ບໍລິສັດຈະຄູນທີ່ 14% ເປັນໂບນັດກັບຂຶ້ນມາ ເປັນໂບນັດເບື້ອງຕົ້ນກັບຂຶ້ນມາ ແລະ ຖ້າກໍລະນີມີຄະແນນສະສົມ 20,000 ຄະແນນ ບໍລິສັດຈະຄູນທີ່ 18%. ແຕ່ຖ້າກໍລະນີທ່ານມີຄະແນນສະສົມຢູ່ 20,000 ຄະແນນ ແຕ່ມີຄະແນນທີ່ເກີດຂຶ້ນພາຍໃນເດືອນ 5,000 ຄະແນນຂຶ້ນໄປ ບໍລິສັດຈະຄູນທີ່ 22% ແທນທີ່ຈະຄູນ 18% ນະ ແລະ ຖ້າກໍລະນີທ່ານມີຄະແນນກຸ່ມ ບໍລິຫານຄະແນນກຸ່ມພາຍໃນເດືອນ ເກີດຂຶ້ນພາຍໃນເດືອນນັ້ນເນຍ 25,000 ຄະແນນຂຶ້ນໄປ ບໍລິສັດຈະຄູນທີ່ 30% ແທນທີ່ຈະຄູນທີ່ 10 14 18 ຫຼື 22 ຍົກຕົວຢ່າງນະ. ທີນີ້ ເວລາທີ່ທ່ານດຳລົງຄຸນສົມບັດ 30% ແລ້ວເນຍ ທ່ານຈະໄດ້ສິດທິຜົນປະໂຫຍດແບບໃດເກີດຂຶ້ນ? ແນ່ນອນ ໂບນັດຂອງຕຳແໜ່ງ 30% ເນຍ ຄືສະເລ່ຍບໍ່ຕ່ຳກວ່າ 7,000 ບາດຂຶ້ນໄປ. ທ່ານໃດຄິດວ່າ 7,000 ບາດນີ້ເນຍ ເປັນລາຍໄດ້ທີ່ທ່ານກຳລັງຈະຊອກຫາຢູ່ ແລະ ນອກຈາກໄດ້ 7,000 ບາດແລ້ວຍັງບໍ່ພໍ ຄືທ່ານຍັງມີໂບນັດພິເສດ ຄືຂ້າພະເຈົ້າເວົ້າໄປເມື່ອກີ້ນີ້ ກໍຄືໄດ້ບວກເພີ່ມອີກໂບນັດພິເສດຄື 6% ໂດຍທີ່ສະເລ່ຍເປັນເງິນກໍຄື 1,500 ບາດຂຶ້ນໄປ ບວກກັບ 7,000 ບາດນະ ແລະ ຍັງບໍ່ພໍ ຄືທ່ານຈະໄດ້ສິດທິໃນການທີ່ໄດ້ບວກເພີ່ມອີກ 4% ຖ້າທ່ານສາມາດບໍລິຫານຈັດການກຸ່ມສ່ວນຕົວຂອງທ່ານເນຍ ໄດ້ຕັ້ງແຕ່ຄະແນນກຸ່ມ 30,000 ຄະແນນຂຶ້ນໄປນະ ແລະ ຖ້າຮັກສາຄຸນສົມບັດຄົບ 3 ເດືອນຂຶ້ນໄປ ທ່ານກໍຈະໄດ້ສິດທິ ແລະ ໄດ້ຮັບສິດທິໃນການ ໜຶ່ງ ຄືໄດ້ຮັບເຂັມ ມອບເຂັມປະຈຳຕຳແໜ່ງ ຕັ້ງແຕ່ຕຳແໜ່ງ 30% ຂຶ້ນໄປ ຫຼື SM ແລະ ທີ່ສຳຄັນຄືໄດ້ຮັບສິດທິໃນການເຂົ້າຮ່ວມງານສຳມະນານະ ຂອງຕຳແໜ່ງ Manager ນະ. ທີນີ້ແນ່ນອນວ່າ ຖ້າ ທຸລະກິດນີ້ສາມາດເຮັດໃຫ້ທ່ານມີລາຍໄດ້ແບບນີ້ ສະເລ່ຍພາຍໃນບໍ່ເກີນ 2 ຫາ 3 ເດືອນ ແລະ ທ່ານສາມາດມີລາຍໄດ້ ຖ້າໄລ່ເປັນເງິນບາດກໍຄືບໍ່ຕ່ຳກວ່າ ເງິນບາດທີ່ໄລ່ມາເປັນເງິນກີບເນີ້ຍ ປະມານ 8,000 ກວ່າບາດ ເປັນເງິນກີບກໍປະມານຢູ່ 2 ລ້ານກວ່າບາດ 2 ລ້ານກວ່າກີບ. ທ່ານໃດທີ່ຢາກມີລາຍໄດ້ປະມານ 2 ລ້ານກວ່າກີບ ພາຍໃນໄລຍະເວລາການສ້າງ 2 ຫາ 3 ເດືອນຂຶ້ນໄປນະ ດຽວເຮົາເບິ່ງກັນວ່າເຮົາຈະເປັນຕຳແໜ່ງ ຫຼື ເຮົາຈະສາມາດບັນລຸຄຸນສົມບັດແບບນີ້ເນີ້ຍ ໂດຍທີ່ເຮົາມີແຄມເປນ ເຊິ່ງເຮົາເອີ້ນວ່າເປັນແຄມເປນລວຍຜ່າໂຄວິດ ໂດຍທີ່ເຮົາມີໃນສ່ວນຂອງການໃຊ້ຮູບແບບໂມເດວ 141 ນະ. ທີນີ້ມາເບິ່ງໃນສ່ວນຂອງໂມເດວໃນການສ້າງ ຍົກຕົວຢ່າງງ່າຍໆ ຄືທຸກທ່ານທີ່ເຂົ້າມາສູ່ທຸລະກິດ ເຮົາຈະມີຖານໃນການສ້າງ. ຍົກຕົວຢ່າງຄື ຖ້າກໍລະນີທ່ານສະໝັກເຂົ້າມາ ເລີ່ມໃນສ່ວນຂອງການເຂົ້າຮ່ວມແຄມເປນ 141 ທີນີ້ແນ່ນອນວ່າ ຖ້າທ່ານເຂົ້າມາຮ່ວມແລ້ວເນີ້ຍ ແລ້ວທ່ານມີການໃຊ້ດີບອກຕໍ່ຂະຫຍາຍໄປ ສີ່ສາຍງານ ຫຼື ສີ່ລະຫັດ ຫຼື ສີ່ຄົນທີ່ເຂົ້າມາຫຸ້ນສ່ວນກັບທ່ານ ເປັນທີມ ຫຼື ເປັນອົງກອນຂອງທ່ານ ຍົກຕົວຢ່າງ. ທີນີ້ຍົກຕົວຢ່າງວ່າ ທ່ານມີການ ໜຶ່ງ ຄືຮັກສາຄຸນສົມບັດ 1,000 ຄະແນນ ເຊັ່ນວ່າ 1,000 ຄະແນນຂອງທ່ານເນີ້ຍ ອາດຈະເກີດຈາກການປ່ຽນແບຣນສິນຄ້າ ໃຊ້ສ່ວນໜຶ່ງ ແນະນຳສ່ວນໜຶ່ງ ແລະ ບວກກັບການທີ່ໃຊ້ດີບອກຕໍ່ຂະຫຍາຍເຄືອຂ່າຍອອກໄປ ເກີດມີຢູ່ສີ່ຄົນເກີດຂຶ້ນພາຍໃນເດືອນ ຍົກຕົວຢ່າງ. ແລ້ວທີນີ້ມາເບິ່ງວ່າໃນເດືອນນີ້ເນີ້ຍ ທ່ານຈະເລີ່ມມີການດຳລົງຄຸນສົມບັດຕັ້ງແຕ່ ໜຶ່ງ ຄືທ່ານມີຄະແນນສ່ວນຕົວ 1,000 ຄະແນນກຸ່ມຄື 5,000 ແລ້ວທ່ານຈະດຳລົງຄຸນສົມບັດຕຳແໜ່ງ 10% ຄືກັບໃນສ່ວນຂອງກຣາຟທີ່ຂ້າພະເຈົ້າໃຫ້ເບິ່ງເມື່ອກີ້ນີ້ ແລະ ແນ່ນອນທ່ານຈະມີໂບນັດກັບຄືນມາໃນເດືອນແລກຂອງທ່ານເນີ້ຍ ຕັ້ງແຕ່ 500 ບາດນະ 500 ບາດ ສະແດງວ່າເລີ່ມສະຕາດເດືອນທຳອິດ ທ່ານມີໂບນັດກັບຄືນມາລະຫຼັກຮ້ອຍນະ ໂດຍທີ່ເງື່ອນໄຂງ່າຍໆ ກໍຄືແນ່ນອນ ຂໍ້ທີໜຶ່ງຄື ທ່ານເຂົ້າຮ່ວມຟັງງານພຣີວິວແບບງານມື້ນີ້ເນີ້ຍ ແລ້ວຕັດສິນໃຈ ແລະ ເຂົ້າໃຈແນວທາງ ແລະ ຕັດສິນໃຈໃນການເລີ່ມເລືອກໃນສ່ວນຂອງ ເຂົາເອີ້ນວ່າແພັກເກັດ ຫຼື ແພັກເກັດຂອງເຮົາຈະມີຢູ່ສອງແພັກເກັດ ໜຶ່ງຄືແພັກເກັດ 1,000 ຄະແນນ ຄືການຮັກສາ 1,000 ຄະແນນຂຶ້ນໄປ ສອງມາຄືແພັກເກັດ 2,500 ຄະແນນ ເຊິ່ງການເລືອກແພັກເກັດມັນຈະມີຜົນແບບໃດ ກໍຄືການເລືອກແພັກເກັດ ທ່ານຈະໄດ້ຮັບສິດທິໃນການເຂົ້າຮ່ວມສຳມະນາ ສຳລັບຄົນທີ່ເຂົ້າຮ່ວມແຄມເປນຂອງແຕ່ລະລຸ້ນ ເຊິ່ງເຮົາຈະມີງານສຳມະນາ ດຽວທີມງານເຮົາຈະມີການແຈ້ງງານສຳມະນາວ່າ ຫຼັງຈາກທີ່ທ່ານເຂົ້າຮ່ວມແຄມເປນແລ້ວ ທ່ານຈະໄດ້ເຂົ້າຮ່ວມໃນການສຳມະນາສຳລັບບຸກຄົນທີ່ເຂົ້າຮ່ວມແຄມເປນເນີ້ຍ ລອບລຸ້ນທີສາມເນີ້ຍ ມື້ໃດນະ. ແລ້ວທີນີ້ແນ່ນອນວ່າໃນສ່ວນຂອງການເຂົ້າຮ່ວມຂອງທ່ານ ຄືປະເດັນຕໍ່ມາຄືປະເດັນຂໍ້ທີສາມ ຄືເງື່ອນໄຂຂໍ້ທີສາມ ຄືເຄລຍເວລາໃນການເຂົ້າຮ່ວມອົບຮົມສຳມະນາໃນທາງຊ່ອງທາງຂອງອອນລາຍ. ປັດຈຸບັນນີ້ເຮົາເປີດຊ່ອງທາງຂອງອອນລາຍເປັນຫຼັກນະ ແລະ ທີ່ສຳຄັນຄືໃນສ່ວນຂອງການແນະນຳຄົນທີ່ທ່ານຮູ້ຈັກເຂົ້າມາຮ່ວມທຸລະກິດກັບທ່ານເນີ້ຍ ສະເລ່ຍຄືສີ່ລະຫັດ ແລະ ທ່ານຈະມີໂບນັດໃນເດືອນແລກຂອງທ່ານເນີ້ຍ ຄືເລີ່ມ 500 ບາດ. ທີນີ້ເມື່ອທ່ານຜ່ານໃນສ່ວນຂອງເດືອນທີໜຶ່ງຜ່ານໄປແລ້ວເນີ້ຍ ພໍກ້າວມາເດືອນທີສອງ ສິ່ງທີ່ທ່ານຈະເຮັດກໍຄືທ່ານພຽງສະປອນເຊີເພີ່ມອີກໜຶ່ງລະຫັດນະ. ຕັ້ງແຕ່ເດືອນທີສອງໄປກໍຄືທ່ານສະປອນເຊີເພີ່ມສຳລັບສ່ວນຕົວຂອງທ່ານເນີ້ຍ ຄືເດືອນລະລະຫັດ ແລ້ວໃນເດືອນນີ້ ອົງກອນຂອງທ່ານ ເຂົາກໍຈະມີການຣັນຕາມໂມເດວທີ່ເຮົາມີການກຳນົດ ຫຼື ແຄມເປນທີ່ເຮົາມີການດູແລຢູ່ນະ ແລະ ໃນເດືອນທີສອງ ທ່ານຈະມີໂບນັດກັບຄືນມາສະເລ່ຍຄືເລີ່ມເປັນຫຼັກພັນ ກໍຄື 2,840 ບາດ. ເດືອນແລກຄືທ່ານໄດ້ໄປລະ 500 ບາດ ເດືອນທີສອງຄືເລີ່ມຂຶ້ນມາເປັນຫຼັກພັນ ຫຼັກພັນຄືຖ້າສົມມຸດເຮົາມາຄູນເປັນເຣດກີບປັດຈຸບັນກໍຄື 2,800 ເນີ້ຍ ມາຄູນ 350 ຂຶ້ນໄປ ສະເລ່ຍເນີ້ຍບໍ່ຕ່ຳກວ່າເກືອບຫຼັກລ້ານລະ ພາຍໃນ 2 ເດືອນ. ທີນີ້ແນ່ນອນວ່າພໍຮອດເດືອນທີສາມ ເງື່ອນໄຂເດືອນທີສອງງ່າຍໆ ຄືທ່ານວາງແຜນໃນການເຮັດວຽກກັບແມ່ທີມ ແລະ ກະແນະນຳຄືສະປອນເຊີເພີ່ມອີກໜຶ່ງ. ພໍຮອດເດືອນທີສາມເນີ້ຍ ທ່ານກະສະປອນເຊີເພີ່ມອີກໜຶ່ງລະຫັດ. ສ່ວນອົງກອນຂອງທ່ານ ແຕ່ລະຄົນເຂົາກໍຈະມີການຣັນຕາມໂມເດວ ໂດຍທີ່ມີທີມຮັບຜິດຊອບ ກໍຄືໃນສ່ວນຂອງທີມສ່ວນກາງ ຄືຄະນະ ເອີ້ນວ່າໃນສ່ວນຂອງຄະນະໄດເຣັກເຕີ ແຕ່ລະພາກ ແຕ່ລະແຂວງ ຫຼື ແຕ່ລະເຂດເນີ້ຍ ດູແລຢູ່ໃນການເຂົ້າຮ່ວມແຄມເປນ. ທີນີ້ໃນເດືອນທີສາມ ຄືທ່ານຈະມີໂບນັດ ຫຼື ມີລາຍໄດ້ໃນຕຳແໜ່ງ 30% ຫຼື ຕຳແໜ່ງສະຕາເມເຈີ ແຕ່ໂບນັດໃນເດືອນນີ້ເນີ້ຍ ເລີ່ມມາເປັນຢູ່ 18,140 ບາດ. ຈາກຫຼັກຮ້ອຍເປັນຫຼັກພັນ ແລະ ກ້າວເຂົ້າມາຫຼັກໝື່ນ. ຖ້າໃນຍຸກຊ່ວງສະພາວະເສດຖະກິດປັດຈຸບັນນີ້ທີ່ມັນເອົາແນ່ເອົານອນບໍ່ໄດ້ເນີ້ຍ ຄືໂຄວິດກຳລັງລະບາດ ຫຼື ແຜ່ລະບາດ. ແນ່ນອນການທີ່ຈະຊອກໃນສ່ວນຂອງອາຊີບ ຫຼື ວຽກເຮັດງານທຳ ທີ່ຈະເຮັດໃຫ້ເຮົາມີລາຍໄດ້ຫຼັກໝື່ນເນີ້ຍ ຂ້າພະເຈົ້າກ້າກາຣັນຕີວ່າຫາຍາກ. ແຕ່ຮັ່ງເຊັ່ນສາມາດເປັນໄປໄດ້ ຢູ່ທີ່ການຕັດສິນໃຈຂອງທ່ານວ່າ ທ່ານຢາກມີລາຍໄດ້ແບບນີ້ບໍ່? ທ່ານໃດຢາກມີລາຍໄດ້ແບບນີ້ ຄອມເມັນເຂົ້າມາໃນຫ້ອງແຊັດເຮົາເລີຍ. ດຽວແອດມິນເຮົາຈະມີການຕິດຕາມໃນສ່ວນຂອງຄອມເມັນຂອງແຕ່ລະທ່ານເນາະ. ແລະ ນອກຈາກ 3 ເດືອນທ່ານມີລາຍໄດ້ແບບນີ້ແລ້ວຍັງບໍ່ພໍ, ທ່ານມາເບິ່ງເດືອນທີ 4 ໃນການເຂົ້າຮ່ວມແຄມເປນ. ເດືອນທີ 4 ທ່ານກໍສະປອນເຊີເພີ່ມອີກໜຶ່ງລະຫັດ. ຄືຂ້າພະເຈົ້າເວົ້າໄປວ່າ ໃນທຸກໆເດືອນ ເລີ່ມແຕ່ເດືອນທີ 2 ໄປ ທ່ານພຽງສະປອນເຊີເດືອນລະລະຫັດເພີ່ມຂຶ້ນ. ຄັດຈາກຄົນທີ່ທ່ານຮູ້ຈັກເນີ້ຍເຂົ້າມາ ແລະ ໃນເດືອນທີ 4 ນີ້ເອງ ທ່ານຈະມີ ເຂົາເອີ້ນວ່າການປັບປ່ຽນຕຳແໜ່ງຈາກ Star Major ມາເປັນຕຳແໜ່ງ ESD ຫຼື ຕຳແໜ່ງ Emerald Star Director ທີ່ມີຜົນຮັບ ຫຼື ມີລາຍໄດ້ໃນເດືອນນີ້ ໃນເດືອນທີ 4 ຖ້າກໍລະນີທ່ານເຮັດໄດ້ 100% ນັ້ນໝາຍເຖິງວ່າທ່ານຈະມີໂບນັດເກີດຂຶ້ນ 67,460 ບາດ. ທ່ານລອງຈິນຕະນາການ ແລະ ລອງນຶກພາບຄວາມສຳເລັດຂອງທ່ານວ່າ ຖ້າກໍລະນີທ່ານທຸ່ມເທເຕັມກຳລັງ ຫຼື ເອົາແບບ M150 ເລີຍນະ ແທນທີ່ຈະລຸຍແຄ່ 100 ເນີ້ຍ ເອົາປະມານສັກ 150% ແລ້ວທ່ານເຮັດເຕັມ 150% ຕາມຄວາມສາມາດຂອງທ່ານເນີ້ຍ ແລ້ວທ່ານມີຜົນຮັບ 60,000 ກວ່າບາດ ຫຼື ຖ້າບໍ່ 60,000 ກວ່າບາດເນີ້ຍ ທ່ານລອງຄິດງ່າຍໆວ່າທ່ານໄດ້ 50% ຄືທ່ານໄດ້ຢູ່ 30,000 ກວ່າບາດ 33,000 ກວ່າບາດ. ທ່ານຄິດວ່າຄຸ້ມບໍ່ ແລະ ຢາກໄດ້ແບບນີ້ບໍ່? ນີ້ຄືມັນເປັນແນວທາງທີ່ສາມາດເຮັດໃຫ້ທ່ານເນີ້ຍມີການບັນລຸນະ. ແລະ ພໍຮອດເດືອນທີ 5 ແນ່ນອນວ່າໃນຊ່ວງການເຂົ້າຮ່ວມແຄມເປນໃນເດືອນທີ 5 ເນີ້ຍ ທ່ານກໍສະປອນເຊີເພີ່ມອີກໜຶ່ງລະຫັດ. ທຸກໆເດືອນທ່ານສະປອນເຊີເພີ່ມຂຶ້ນແຄ່ໜຶ່ງລະຫັດໃນແຕ່ລະເດືອນ ແລະ ເຮັດວຽກກັບທີມງານເຫຼົ່ານັ້ນ. ແຕ່ສ່ວນຂອງລູກທີມຂອງທ່ານ ຄືເຂົາຈະມີການຣັນຕາມໃນສ່ວນຂອງໂມເດລ 141 ພາຍໃຕ້ການດູແລຂອງທີມສ່ວນກາງ ແລະ ໃນເດືອນນີ້ທ່ານຈະມີການບັນລຸຄຸນນະສົມບັດ ຄືໃນຕຳແໜ່ງ Diamond Star Director ຫ້າສາຍງານ ໂດຍທີ່ມີຜົນຮັບໃນຕຳແໜ່ງ Diamond Star Director ຫ້າສາຍງານນີ້ ຄືທ່ານຈະມີຜົນຮັບຢູ່ 390,000 ກວ່າບາດ. ທ່ານລອງຈິນຕະນາການວ່າ ພຽງໄລຍະເວລາ 5 ເດືອນ ມັນສາມາດເຮັດໃຫ້ທ່ານເນີ້ຍມີໂອກາດສຳເລັດ ແລະ ມີລາຍໄດ້ຢຽບຂຶ້ນມາຫຼັກແສນ. ເອົາງ່າຍໆ ຖ້າສົມມຸດວ່າ ຖ້າເຮົາເຮັດເຕັມກຳລັງ ຫຼື ເຕັມທີ່ແລ້ວເນີ້ຍ ພາຍໃນ 5 ເດືອນຂອງເຮົາອາດຈະບໍ່ໄດ້ເຕັມບລັອກ 100% ແຕ່ຖ້າກໍລະນີທ່ານໄດ້ສະເລ່ຍປະມານສັກ 30% ຍົກຕົວຢ່າງ ຖ້າ 30% ເນີ້ຍຄື 339 ນັ້ນຄືແຕະຫຼັກແສນ. ແຕ່ຖ້າກໍລະນີ 40% ຄື 342 120,000. ຖ້າກໍລະນີ 50% ຄືທ່ານຈະແຕະຢູ່ 160,000 170,000 ລະນະ. ແລະ ເດືອນທີ 6 ຄືທ່ານກໍສະປອນເຊີເພີ່ມອີກໜຶ່ງລະຫັດຄືກັນ. ແລ້ວໃນເດືອນທີ 6 ທ່ານກໍເຮັດວຽກຕາມຜັງ ຫຼື ຕາມແຜນວຽກ, ເຊິ່ງໃນທຸກໆເດືອນຂອງການເຂົ້າຮ່ວມແຄມເປນ ຄືໃນທີມສ່ວນກາງ, ທີມ M Group ແລະ ຄະນະໄດເຣັກເຕີທັງໝົດທົ່ວປະເທດເນີ້ຍ ເຮົາຈະມີການຣັນລະບົບໃນການຮອງຮັບເລື່ອງການພັດທະນາຢ່າງຊັດເຈນ ແລະ ເປັນໄລຍະໆຂອງແຕ່ລະເດືອນ ແລະ ແຕ່ລະໄຕມາດ. ໃນໄລຍະເວລາໃນການດຳເນີນແຄມເປນເນີ້ຍ ເຮົາໃຊ້ເວລາຢູ່ 1 ປີ ຄື 12 ເດືອນ. ເດືອນນີ້ເປັນເດືອນທີ 3 ຄືເປັນລຸ້ນທີ 3. ໃນເດືອນທີ 6 ຂອງການເຂົ້າຮ່ວມແຄມເປນຂອງທ່ານເນີ້ຍ ຄືທ່ານຈະບັນລຸຄຸນນະສົມບັດໃນຕຳແໜ່ງ CSD ຫຼື ຕຳແໜ່ງ Crown Star ຕຳແໜ່ງ Crown Star Director ແຕ່ທ່ານມີໂບນັດນະ ໃນເດືອນນີ້ ທີ່ຖ້າທ່ານເຮັດເຕັມກຳລັງ ແລະ ໄດ້ 100% ນັ້ນໝາຍເຖິງວ່າທ່ານຈະມີໂບນັດຢູ່ 700,000 ກວ່າບາດ. ທ່ານໃດຄິດວ່າຢາກມີລາຍໄດ້ 700,000 ກວ່າບາດ ລອງຄອມເມັນເຂົ້າມາວ່າຢາກໄດ້ ຢາກໄດ້ນະ. ແລະ ໃນສ່ວນຂອງການເຂົ້າຮ່ວມແຄມເປນ ຖ້າກໍລະນີເຮົາຣັນໄປໃນເດືອນທີ 7 ເນີ້ຍ ທ່ານກໍສະປອນເຊີເພີ່ມອີກໜຶ່ງລະຫັດນະ. ທຸກໆເດືອນຂອງການເຂົ້າຮ່ວມແຄມເປນ ເລີ່ມເດືອນທີ 2 ໄປ ທ່ານສະປອນເຊີເພີ່ມຂຶ້ນໜຶ່ງລະຫັດ ໜຶ່ງລະຫັດໃນການທີ່ເຂົ້າມາຮ່ວມແຄມເປນຂອງອົງກອນຟຣອນລາຍຂອງທ່ານເນີ້ຍ. ໃນເດືອນນີ້ ເດືອນທີ 7 ທ່ານດຳລົງຄຸນນະສົມບັດຕຳແໜ່ງເຈັດສາຍງານ ຄືຕຳແໜ່ງ Royal Crown Star Director ທີ່ມີຜົນຮັບ ຫຼື ມີໂບນັດພາຍໃນເດືອນນີ້ເນີ້ຍ ບໍ່ຕ່ຳກວ່າ 700,000 ກວ່າບາດ 780,000 ກວ່າບາດ. ເອົາງ່າຍໆ ຖ້າສະເລ່ຍໄລຍະເວລາໃນການສ້າງທຸລະກິດ ໄລຍະເວລາ 1 ປີໃນການເຂົ້າຮ່ວມແຄມເປນ ແລ້ວທ່ານສາມາດບັນລຸ ຫຼື ສາມາດປະສົບຄວາມສຳເລັດຕາມກຳລັງທີ່ທ່ານທຸ່ມເທເຕັມທີ່ແລ້ວເນີ້ຍ ແລ້ວທ່ານອາດຈະເຮັດໄດ້ປະມານສັກ 10% ສົມມຸດວ່າເອົາແບບຢ່າງນ້ອຍທີ່ສຸດກໍຄື 10% ທ່ານໃຊ້ເວລາ 1 ປີບັນລຸ 10% ນັ້ນໝາຍເຖິງວ່າທ່ານຈະມີລາຍໄດ້ຢູ່ 78,000 1 ເດືອນຜ່ານໄປ ແລະ 1 ປີຜ່ານໄປ ທີ່ມັນເຮັດໃຫ້ຜົນຕ່າງຄື ເດືອນແລກທ່ານມີ 500 1 ປີທ່ານມີຢູ່ 70,000 70,000 ຄືຕໍ່ເດືອນ. ໃຊ້ເວລາ 1 ປີໃນການສ້າງ, ສຶກສາ, ຮຽນຮູ້, ລົງມື, ທຸ່ມເທເຕັມກຳລັງ ແລະ ທ່ານມີລາຍໄດ້ຢູ່ 20 ກວ່າລ້ານກີບ ໃນໄລຍະເວລາພຽງ 1 ປີ. ຂ້າພະເຈົ້າສະເລ່ຍງ່າຍໆ ຄືສົມທຽບ ຄືໃນເມື່ອກ່ອນເນີ້ຍ ເຄີຍເຮັດວຽກປະຈຳ ເປັນຕຳແໜ່ງຜູ້ຈັດການສາຂາ ລາຍໄດ້ສະເລ່ຍຢູ່ປະມານບໍ່ຫຼຸດ 40,000 ບາດຕໍ່ເດືອນ, ແຕ່ໃຊ້ເວລາຢູ່ 5 ປີ 6 ປີ 7 ປີຜ່ານໄປ, ລາຍໄດ້ເຮົາຄ່ອຍໆຂະເຫຢິບປີລະ 2,000 3,000 ບາດ. ແຕ່ຄັງເຊັນສາມາດເຮັດໃຫ້ເຮົາກ້າວກະໂດດໃນຮູບແບບ ເຂົາເອີ້ນວ່າເປັນຮູບແບບຂອງການສ້າງທຸລະກິດທີ່ທະວີຄູນ ແລະ ສາມາດເປັນໄປໄດ້ຕາມກຳລັງການທຸ່ມເທ. ຖ້າທ່ານໃດຢາກມີລາຍໄດ້ແບບນີ້ເນີ້ຍ, ດຽວເຮົາເບິ່ງວ່າທ່ານຈະມີການເລີ່ມຕົ້ນ ຫຼື ທ່ານຈະເລີ່ມຕົ້ນທຸລະກິດນີ້ແບບໃດໃນການສ້າງທຸລະກິດ. ໂດຍທີ່ຂໍ້ທີໜຶ່ງຄື ຖ້າທ່ານໃດທີ່ບໍ່ທັນໄດ້ຫຸ້ນສ່ວນ ຫຼື ບໍ່ທັນສະໝັກເຂົ້າມາເນີ້ຍ, ທ່ານສາມາດຫຸ້ນສ່ວນເຂົ້າມາໃນສອງກໍລະນີ ຫຼື ສອງຊ້ອຍ ຫຼື ສອງທາງເລືອກ. ທາງເລືອກທີໜຶ່ງຄືຫຸ້ນສ່ວນໂດຍການທີ່ຈົດທະບຽນຢູ່ 500 ບາດ, ທ່ານຈະໄດ້ກະເປົາ, ໄດ້ສິນຄ້າທົດລອງໃຊ້ຢູ່ສອງຢ່າງ, ໄດ້ລະຫັດສະມາຊິກທີ່ເປັນຫຸ້ນສ່ວນ. ທາງເລືອກທີສອງຄື ບາງທ່ານເນີ້ຍມີຄວາມພ້ອມ ແລະ ຕັດສິນໃຈວ່າ ຢາກເລີ່ມເລືອກໃຊ້ສິນຄ້າເລີຍ, ຄົບ 500 ຄະແນນ ເປີດລະຫັດຟຣີ. ອັນນີ້ຄືຂໍ້ທີໜຶ່ງໃນການຫຸ້ນສ່ວນ. ຂໍ້ທີສອງ ພາຍຫຼັງທີ່ທ່ານຫຸ້ນສ່ວນເຂົ້າມາແລ້ວເນີ້ຍ ຄືປ່ຽນໃຊ້ສິນຄ້າ ຈາກທີ່ເຮົາເຄີຍຊື້ສິນຄ້າຕາມທ້ອງຕະຫຼາດທົ່ວໆໄປເນີ້ຍ ຫັນປ່ຽນມາຊື້ສິນຄ້າໃນທຸລະກິດຄັງເຊັນ. ເພື່ອການຊື້ສິນຄ້າຂອງທ່ານ ຄືທ່ານຈະໄດ້ຫຍັງ? ໜຶ່ງ ຄືໄດ້ຮຽນຮູ້ສິນຄ້າກ່ອນໃຊ້ຫຼັງໃຊ້ແບບໃດ. ສອງມາຄືໄດ້ຄວາມໝັ້ນໃຈໃນການໃຊ້ສິນຄ້າ ແລະ ທີ່ສຳຄັນຄືສິນຄ້າທຸກຕົວໃນການຊື້ຂອງທ່ານ ຄືມີຄະແນນພ່ວງມາ ແລະ ໄດ້ຄວາມໝັ້ນໃຈໃນການແນະນຳໃຊ້ດີບອກຕໍ່. ຂໍ້ທີສາມຄື ທ່ານຕ້ອງມີການເຄລຍ ຫຼື ສະຫຼະເວລາໃນການເຂົ້າມາຮຽນຮູ້ແນວທາງໃນການສ້າງທຸລະກິດຢ່າງຈິງຈັງ. ແລະ ທີນີ້ປະເດັນທີສີ່ຄື ຫຼັງຈາກທ່ານຮຽນຮູ້ແລ້ວເນີ້ຍ ທ່ານຈະມີການປຶກສາກັບແມ່ທີມ ໂດຍທີ່ເປັນການ ເຂົາເອີ້ນວ່າເປັນການວາງແຜນໃນການຄົ້ນຫາບຸກຄົນທີ່ທ່ານຮູ້ຈັກ ຫຼື ສັງຄົມທີ່ທ່ານຮູ້ຈັກ, ບໍ່ວ່າຈະເປັນທາງອອຟລາຍ ຫຼື ອອນລາຍ ໃນການສ້າງທຸລະກິດ. ພຽງທ່ານເຮັດສີ່ຫ້າຂໍ້ນີ້ ທ່ານກໍສາມາດ ເຂົາເອີ້ນວ່າມີແນວທາງໃນການສ້າງຄວາມສຳເລັດ. ແຕ່ສຳຄັນທີ່ສຸດກໍຄືຢ່າລືມຂໍ້ທີໜຶ່ງ ແລະ ຝາກທຸກທ່ານກໍຄື ແນ່ນອນວ່າທຸກຄວາມສຳເລັດ, ຄວາມສຳເລັດທີ່ຍິ່ງໃຫຍ່ເນີ້ຍ ເລີ່ມຈາກການຕັດສິນໃຈ ແລະ ໃສ່ໃຈໃນສິ່ງເລັກໆນ້ອຍໆຂອງແຕ່ລະວັນຂອງທ່ານ. ຂໍອວຍພອນທຸກທ່ານປະສົບຄວາມສຳເລັດ ແລະ ຫວັງວ່າທ່ານຈະເປັນບຸກຄົນໜຶ່ງທີ່ເຂົ້າມາພິສູດຄວາມສຳເລັດໃນທຸລະກິດ ເສັ້ນທາງທີ່ສາມາດເຮັດໃຫ້ທ່ານມີອິດສະຫຼະພາບທາງດ້ານການເງິນ, ເວລາ ແລະ ສຸຂະພາບ. ແລ້ວໄວ້ເຈີກັນໃນໄລໜ້າ ຫຼື ຫົວຂໍ້ໃນການພັດທະນາໃນໄລໜ້າ. ວາລະຕໍ່ໄປຂໍຄືນເວທີກັບ MC ສາວສວຍເຮົາເລີຍເນາະ.